ຄະນະຜູ້ແທນການທະຫານຂັ້ນສູງກອງທັບປະຊາຊົນລາວ ຢ້ຽມຢາມຫວຽດນາມຢ່າງເປັນທາງການ. ວັນທີ 5 ມີນາ 2025 ນີ້, ສະຫາຍ ພົນຕີ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ ພ້ອມຄະນະ ໄດ້ເດີນທາງໄປຢ້ຽມຢາມ ສສ ຫວຽດນາມຢ່າງເປັນທາງການ ຕາມຄຳເຊີນຂອງສະຫາຍ ພົນເອກ ຫງວຽນ ເຕີນເກືອງ ກຳມະການສູນກາງພັກ, ຄະນະກຳມະການປະຈຳການທະຫານສູນກາງ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນຫວຽດນາມ. ສະຫາຍ ພົນເອກ ຫງວຽນ ເຕີນເກືອງ ໄດ້ເປັນປະທານພິທີຕ້ອນຮັບຄະນະຜູ້ແທນການທະຫານຂັ້ນສູງກອງທັບປະຊາຊົນລາວ ແລະ ຄະນະຜູ້ແທນສອງປະເທດ ກໍໄດ້ດຳເນີນກອງປະຊຸມພົບປະສອງຝ່າຍຢ່າງເປັນທາງການ. ສະຫາຍ ພົນເອກ ຫງວຽນ ເຕີນເກືອງ ໄດ້ກ່າວຕ້ອນຮັບ ແລະ ສະແດງຄວາມຊົມເຊີຍຕໍ່ສະຫາຍ ພົນຕີ ສາຍໃຈ ກົມມະສິດ ທີ່ໄດ້ຮັບການແຕ່ງຕັ້ງຈາກພັກ ແລະ ລັດ ໃຫ້ດຳລົງຕຳແໜ່ງເປັນຮອງລັດຖະມົນຕີກະຊວງການຕ່າງປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ ແລະ ເຊື່ອໝັ້ນວ່າ ໃນຕຳແໜ່ງໃໝ່ຂອງຕົນ ຈະປະກອບສ່ວນນຳພາກອງທັບປະຊາຊົນລາວ ໃຫ້ນັບມື້ນັບພັດທະນາການພົວພັນຮ່ວມມືດ້ານການທະຫານລະຫວ່າງສອງກອງທັບລາວ-ຫວຽດນາມ ນັບມື້ເຂັ້ມແຂງຂຶ້ນເລື້ອຍໆ.